ສະບາຍດີພໍ່ແມ່ພີ່ນ້ອງເດີ ສະບາຍດີຕອນກາງຄືນເນາະທຸກຄົນເນາະ. ມື້ນີ້ນີ້ກະເປັນຄືນທີ່ເຢັນສະບາຍ ຝົນກະເຊົາຕົກທຸກຄົນ. ເບິ່ງຫົນທາງ ມືດກຶບ ເຂົ້າໃຈວ່ານະ ຂາຍເຄື່ອງຍາກນີ້ ເບິ່ງດູ ບ້ານຄົນກະບໍ່ຄ່ອຍມີເນາະທຸກຄົນເນາະ. ສະບາຍດີຕອນກາງຄືນອີກເທື່ອໜຶ່ງເດີ. ມື້ນີ້ນີ້ກະຊິມາສະຫຼຸບວ່າໄດ້ເງິນເທົ່າໃດ ເພາະວ່າຝົນຕົກມາສອງມື້ຊ້ອນແລ້ວທຸກຄົນເນາະ. ຂາຍເຄື່ອງກະຍາກ ຍາກ ແຕ່ວ່າມື້ນີ້ໄດ້ຂາຍປຸຍໄປ 10 ກະສອບທຸກຄົນ. ນີ້ ເຫັນວ່າປຸຍນີ້ນີ້ ເຮົາເອົາມານີ້ ມັນບໍ່ແມ່ນເຂົາເຈົ້າຊິຊື້ດ້າມເປົາສອງເປົາເດ້ ເຂົາເຈົ້າຊິຊື້ເປັນກະສອບ ເປັນຫ້າກະສອບຂຶ້ນນະ ສ່ວນຫຼາຍກະ 10 ກະສອບຂຶ້ນແຫຼະ. ຊຸດກ່ອນນີ້ເຂົາເຈົ້າກະເອົາ ເທົ່າໃດ ຈັກໂຕນວະ ສອງໂຕນກະ ເຂົາເຈົ້າເອົາ 35 ກະສອບ 40 ກະສອບ ຊຸດກ່ອນນີ້ນະ. ເຫັນບໍ່ ເຂົາເຈົ້າເອົາຫຼາຍບາດດຽວທຸກຄົນເນາະ ກະເລີຍແບບວ່າເປັນຕາເອົາມາ ດຽວເບິ່ງໃກ້ຊິເບິດກ່ອນ ຄັນເຂົາເຈົ້າສັ່ງອີກໃກ້ຊິເບິດລະ ຄືຊິໄດ້ຂຶ້ນໄປເອົາອີກເນາະທຸກຄົນເນາະ. ແຕ່ວ່າຊ້າ ຊ້າເດ້ ແຕ່ວ່າຂຶ້ນໄປກະຄືຊິເອົາເຕັມລົດແຫຼະ ເອົາ 2 ຕັນເຄິ່ງພຸ້ນແຫຼະ ເອົາປະມານ 50 ກະສອບເນາະ ຄັນວ່າໄດ້ໄປ ເພາະວ່າຈຶ່ງບໍ່ເສຍຖ້ຽວວ່າຊັ້ນຊະ. ເບິ່ງຫົວອາຫານເຮົາກະພໍໄດ້ຂາຍເນາະທຸກຄົນເນາະ ກະໄດ້ໄປສົ່ງເຂົາແດ່ ເຮົາເອົາມາໄວ້ແດ່ ໄປເລາະສົ່ງເຂົາແດ່. ສ່ວນຫຼາຍກະເອົາ 983 ເນາະ ຢູ່ລາວກະຊິນິຍົມໂຕນີ້ແຫຼະເນາະ. ຢູ່ຝັ່ງໄທນີ້ກະມີນິຍົມອາຫານສຳເລັດຮູບ ກໍໂຕນີ້ນີ້ເປັນຫົວອາຫານຂອງຈີນວ່າຊັ້ນຊະ. ເຂົາເຈົ້າມາເຮັດຢູ່ເຂດພິເສດນະທຸກຄົນ ເຂດພິເສດອາຫານສຳເລັດຮູບ ບໍລິສັດຄວາມຫວັງໃໝ່ລາວ ຈຳກັດຜູ້ດຽວ. ສະຖານທີ່ຕັ້ງຢູ່ເຂດພັດທະນາກວມລວມໄຊເສດຖາເນາະ. ນີ້ຄົບເຊັດເລີຍຢູ່ນີ້ 30 ກິໂລ ເປັດໄກ່ກິນໃຫຍ່ດີທຸກຄົນເນາະ. ສ່ວນຫຼາຍກະ ອັນນີ້ນີ້ໂປຣຕີນມີ 16 ເປີເຊັນເນາະ ແຕ່ວ່າຄັນ 982 ນີ້ຊິໄດ້ 18 ເປີເຊັນເນາະ ເໝາະສຳລັບໄກ່ນະທຸກຄົນ. ແລ້ວກະເຂົ້ານີ້ກະເອົາມາມື້ນັ້ນຫ້າກະສອບນີ້ກະຍັງບໍ່ໄດ້ຂາຍເທື່ອ ເຂົ້າລວມ. ດຽວໝົດນີ້ກະເຂົາເຈົ້າກະມາເອົາບາດດຽວເລີຍ 50 ກວ່າກິໂລເນາະທຸກຄົນ. ອັນນີ້ນີ້ເນາະ ອັນນີ້ເຂົ້າແຍກ ມື້ໜ້າໄດ້ໄປໄດ້ມາແລ້ວກະຄືຊິໄດ້ເອົາມາເພີ່ມແຫຼະເນາະ. ຊຸດກ່ອນນີ້ກະເອົາຫົວອາຫານປາມາແດ່ເນາະ ຫົວອາຫານປາກະເລີ່ມເບິດລະ ແຕ່ວ່າຄືຊິຂາຍຍາກລະ ຫົວອາຫານປານີ້ກະໄດ້ ເພາະວ່າຫຍັງຮູ້ບໍ່ທຸກຄົນເນາະ ເພາະວ່າປາອອກໜອງເຂົາເບິດທຸກຄົນ ນ້ຳຖ້ວມປາອອກໜອງເຂົາເບິດ ຢ້ານປາເຂົາກະບໍ່ຮູ້ຊິເກືອບໄປຫຍັງຫັ້ນນະ ປາມັນອອກເບິດລະ. ແຕ່ກະຍັງຊິມີຢູ່ດອກເລັກໆນ້ອຍໆຢູ່ໜອງຫັ້ນ. ເປັນໃດ ສະບາຍດີນ້ອງອູລອງຊານ? ສະບາຍດີ. ມືດຄ່ຳລະ ເປັນຈັ່ງໃດມື້ນີ້ ໄດ້ຂາຍເຄື່ອງດີຢູ່ບໍ່? ຈັກ ນັບກ່ອນ ໄດ້ເທົ່າໃດບຸອຸຍ. ເອົາ ຄືເອົາແກນຕາເວັນມາໄວ້ນີ້? ຈັກ ແມ່ເອົາມາ. ເອົາໄວ້ຂາຍຢູ່ນີ້ຫວາ? ມື້ນີ້ນີ້ກະໄດ້ຂາຍເຄື່ອງດີຢູ່ບໍ່ອູ? ເພາະວ່າໂຕເຫັນບໍ່ໄດ້ຢູ່ຮ້ານເລີຍທຸກຄົນ ໂຕອອກໄປເຮັດວຽກທາງອື່ນ. ປາ ໄດ້ເງິນຫຼາຍຢູ່ຕົວນີ້ນະ. ປາ ອັດຮ້ານບໍ່? ດຽວຖືກໂຈນຈີ້. ອັດບໍ່? ອັດເຖາະແມ່. ດຽວອັດຮ້ານກ່ອນ. ເກັບນຳນີ້ກະໄດ້. ຮະ? ດຽວເຮົາມາເຮັດອັນນີ້ມານັບຢູ່ນີ້ ດຽວລໍຕາລໍໃຈໂຈນເດ້. ແຕ່ວ່າກະບໍ່ມີດອກລະໂຈນ ເບິ່ງສະພາບ. ງຽບມາກ ງຽບມາກເນາະທຸກຄົນ. ນ້ຳຖ້ວມ ຜູ້ໃດກະຢູ່ເຮືອນເຝົ້າລະວັງ ຜູ້ໃດກະໄດ້. ປາ ໄດ້ເງິນຫຼາຍຕົວມື້ນີ້ນີ້ກະໄດ້. ທີແລກຄິດວ່າຊິບໍ່ໄດ້ຂາຍ ແຕ່ມື້ນີ້ຝົນຕົກວ່າແທ້ວ່າເນາະ. ຕົກເບິດມື້ທຸກຄົນເນາະ ສອງມື້ຊ້ອນລະ ສາມມື້ຊ້ອນລະ. ຈັກມື້ລະບໍ່ອູ? ແຕ່ມື້ເຮົາມາແຕ່ວຽງພຸ້ນນະ ເນາະ. ນີ້ ຮູ້ສຶກວ່າຝົນຕົກຕະຫຼອດ ຕະຫຼອດ ຕະຫຼອດ. ເຄື່ອງກະບໍ່ໄດ້ຂາຍຍ້ອນທຸກຄົນ ຍ້ອນວ່າຝົນຕົກ. ແຕ່ວ່າມື້ນີ້ນີ້ກະບໍ່ຄິດວ່າຊິໄດ້ຂາຍເດ້ ເພາະວ່າຝົນຕົກຕະຫຼອດ. ມາເບິ່ງເງິນ ອ້າ ເງິນຄືຫຼາຍແທ້ວະ. 2 ລ້ານ. 2 ລ້ານແລ້ວຫວາ? ຄັນທຽບນີ້ກະໄດ້ ສ່ຳນີ້ນີ້ກະຖືວ່າໄດ້ຂາຍດີຢູ່ທຸກຄົນ. ຕົກແລງມາເນາະ. ຊ່ວງນີ້ນີ້ກະເຮັດໂຕະເຮັດຕັ່ງກຽມຂາຍທຸກຄົນເນາະ ແລ້ວກະອູກະຂາຍເທົ່ານີ້ໄປແດ່ ໂຕກະອາໄສເລາະຖ່າຍຄລິບແດ່ ປົນໆເປກັນໄປ. ດຽວເອົາປະຕູນີ້ລົງຊະ ສຽວໆເດ. ອັດຊະ ຄ່ຳລະ ຜູ້ຄ່ຳຍັງຢາກໄປຫຼິ້ນຢູ່ປານນັ້ນ. ໄດ້ຫຼາຍເນາະເຮີ້ຍເນາະ. ຄັນຊິທຽບວ່າ ຄັນວ່າຄ່າປຸ໋ຍເຂົາເຈົ້າມາຈ່າຍໃຫ້ນີ້ ແຮ່ງຊິໄດ້ຫຼາຍເດ້ນີ້. 2 ລ້ານ 7 ເອົາມານັບອັນນີ້ໃສ່ກັນ. ຖືວ່າໄດ້ 3 ລ້ານປາຍກະໂອເຄຢູ່ເດ້ນີ້ທຸກຄົນ. ຍັງເງິນໂອນອີກເດ້. ຍັງເງິນໂອນອີກແມ່ນບໍ່? ໂອ້ຍ ກໍໄປຊື້ເຄື່ອງນີ້. ໂອ້ຍ ເຄື່ອງກໍໝົດຫຼາຍອັນຢູ່ເດ້. ຊື້ເຄື່ອງເອົາມື້ອື່ນ. ຢາສີແຂ້ວນະກໍໝົດ. ມັນບໍ່ມີຫຼາກຫຼາຍໃຫ້ເຂົາເລືອກນະ ຢາສີແຂ້ວມີແຕ່ອັນດຽວ ມີແຕ່ ອໍ ເດັ່ນກັບອັນນັ້ນຕົວະ ໂຄເກດຕົວະ. ຊິເອົາພວກໄກ່ຊອກໄກ່ຊິກອັນນີ້ເດ້. ເຈົ້າຮູ້ສຶກຈັ່ງໃດໄດ້ຂາຍເຄື່ອງລະ? ດີໃຈອະເນາະ. ດີໃຈຫວາ? ເຈົ້າບໍ່ຮູ້ສຶກວ່າ ໂອ້ຍ ຊີວິດຕິດກັບໄປໃສບໍ່ໄດ້ຫວາ? ເປັນຫຍັງ? ບໍ່ໄດ້ຮູ້ສຶກຫຍັງເລີຍ. ສ່ວນອູຄຳເຮັດຕະກີ້ ໂອ້ຍ ທຸກຄົນເອີຍ ບໍ່ຢາກເຮັດ ຄັດຄ້ານແທ້ ເອົາວ່າ ຈົນໄຫ້ອູຄຳນະ ຄວາມວ່າອັນນ່າ ຊວນເຮັດລະບໍ່ເຮັດນະ ໄຫ້ວືກໆຢູ່ ບໍ່ເຮັດກະບໍ່ເຮັດວ່າ ຟາດວ່າຊັ້ນ. ເດີນທາງໄປເດີນທາງມາ ມີລູກແດ່ ກະເລີ່ມລະຮູ້ສຶກເຖິງຄວາມລຳບາກແລ້ວວ່າເພິ່ນນະ ຮູ້ສຶກເຖິງຄວາມລຳບາກແລ້ວກະ ໂອ້ຍ ເດີນທາງ ໂອ້ຍ ຕົກໃຈເບິດ. ເອົາບັດ ເອົາບັດກ່ອນ ມີແຕ່ຫຼັກເກົ້າຫັ້ນລະ. ເອົາ ເລກທີ່ອອກຫຼັກເກົ້າ. ແມ່ນກໍເວົ້າຮອດໃສເມື່ອກີ້? ເວົ້າຮອດ ຕອນເຮັດຮ້ານລະບໍ່ເຮັດເນາະ. ຕອນເຮັດຮ້ານລະບໍ່ເຮັດ ບັດນີ້ນີ້ ໄປແລ້ວເຮັດ ລຳບາກເນາະທຸກຄົນເນາະ ລຳບາກເດ້ບັດນີ້. ອູກໍເລີ່ມລຳບາກ ເອົາລູກແດ່ ໄປຖ່າຍຄລິບແດ່. ໂອ້ຍ ຖ່າຍຄລິບຫອບລູກໄປນຳ ລູກກໍນ້ອຍຊະ ນ້ອຍໆຊະ ຊິຖ່າຍຄລິບອີ່ຫຍັງກັນ. ໂອ້ຍ ຄາແຕ່ລູກ ຄາແຕ່ລູກຊະລະບັດນີ້ ແມ່ນບໍ່? ຫຼັງຈາກນັ້ນລະກະ ລາຍໄດ້ຫົດເດ້ບັດນີ້ ລາຍໄດ້ກະຫົດເດ້ບັດນີ້. ຕອນນັ້ນນີ້ກະເປັນຊ່ວງທີ່ແບບວ່າບໍ່ຄ່ອຍມີເງິນເນາະອູເນາະ. ບໍ່ມີ ບໍ່ມີເງິນເລີຍ. ຊ່ວງທີ່ຕົກຕ່ຳແທ້ໆ ແມ່ນຕອນຊ່ວງເກີດລູກຫັ້ນ ເລີ່ມນັ້ນມາ ເລີ່ມຕົກຕ່ຳ. ເຈົ້າຊິຕົກຕ່ຳ. ຂ້ອຍນະຕົກຕ່ຳ. ຫຼັງຈາກນັ້ນລະກະອູໄປເຫັນຕິກຕັອກໃຜຮູ້ ຕິກຕັອກຄົນຊື້ດອກຫັ້ນເດ້ ລາວເຮັດຂາຍເຄື່ອງຊຳນີ້ແຫຼະ. ຮ້ານລາວແຮ່ງນ້ອຍກວ່າຮ້ານແມ່ຈັນອີກ ມີເງິນ 7 ລ້ານກີບ. ເບິ່ງດຽວນີ້ເຮັດຮ້ານໃໝ່ເດ້ດຽວນີ້. ດຽວນີ້ເຮັດຮ້ານໃໝ່ແລ້ວເດ້ດຽວນີ້. ນີ້ ຄັນຊິວ່າບ່ອນລາວອາດຈະທຳເລດີເດ້. ເຈົ້າເດບໍ່ລອງຫວາ? ລາວຂາຍເຄື່ອງອອນລາຍກໍໄດ້ຂາຍດີໆ. ເຈົ້າກໍຫາເງິນແລ້ວກໍໄປຊື້ເລີຍແມ່ ຕູ້ອັນນັ້ນຫັ້ນນະ. ຕູ້ອັນໃດ? ຕູ້ອັນນະ ອາຫານນະ ຊີ້ນສົດຊີ້ນຫຍັງນະ. ເອີ ໄດ້ເງິນກໍແມ່ນຂ້ອຍກໍໄປຢູ່ ໄປຊື້. ເຈົ້າກໍເຮັດຄລິບລົງຢູທູບຫຼາຍໆ ຊື້ເອງ. ຂ້ອຍກໍວ່າຊັ້ນ. ຂ້ອຍອົດໆອອມໆລະຊ່ວງນີ້ ທຸກໂພດເດືອນນີ້. ຄັນບໍ່ໄດ້ຈ່າຍເງິນຄ່າລົດ ກັບງວດລົດມັນກໍພໍກໍໄດ້ແລ້ວຕົວະ. ຄ່າງວດລົດເຮົາກໍຍັງອີກປະມານ 2 ປີປາຍ. 2 ປີປາຍ. ຢ່າວ່າສາມແມ່ 2 ປີປາຍກໍ ເຫຼືອ 2 ປີກວ່າໆ. ໂອ້ ຄັນວ່າທຽບນີ້ ເຂົາເຈົ້າໄດ້ເງິນ 5,000 ປາຍໂດລາພຸ້ນໃດ໋ນຳເຮົານະ. ຄັນວ່າທຽບເຮົາຈ່າຍເບິດຫັ້ນນະ ຄ່າໃຫ້ເຂົາອອກກ່ອນຫັ້ນນະ ປ້າ 5,000 ປາຍໂດລາ ຖືກເທົ່າໃດວະໂອ້? ຮ້ອຍປາຍລ້ານ. ໂອ້ ເຂົາໄດ້ເງິນນຳເຮົາແທ້ວະ. ຄິດໄປຄິດມາກໍເສຍດາຍເນາະ ຈ່າຍຄ່າໄຟແນນກໍໄດ້ເນາະ. ເຮົາບໍ່ມີເງິນເດ້. ເສຍດາຍວະ. ອໍໂຕ້ໄປນອນນຳແມ່ຈັນຄືດີເສຍທຸກຄົນ. ຂ້ອຍຢ້ານເອົາໄປນຳທຸກມື້ຢູ່ ເບິ່ງຫັ້ນ ເປັນຕານີ້. ອໍໂຕ້ຫັ້ນວ່າ ອັນມັນຢາກໄປນຳແມ່ຈັນບໍ່ ກະມີສ່ວນວ່າຢາກໄປ ຫຼັກໆແລ້ວແມ່ຈັນກັບພໍ່ຈ້ອຍກະຢາກເອົາມັນໄປຫຼາຍກວ່າ. ໄປແລ້ວມັນໄປເຮັດ ມັນໄປຫຼິ້ນຢູ່ຫັ້ນ ມັນຮູ້ຄວາມເດ້ທຸກຄົນ. ກໍຖືວ່າມັນຮູ້ຄວາມຫັ້ນລະ ມັນໄປມັນ ຮູ້ຄວາມລະເນາະ ໄປລະປິດໄຟລະນອນ ນອນລະຈຳເຊົ້າເລີຍ ເຂົາກໍຢາກເອົາໄປຊັ້ນລະບໍ່. ລອງເອົາໄປລະຕື່ນຕອນກາງຄືນຕະຫຼອດ ເບິ່ງແມ່ນະ ໂອ້ຍ ບໍ່ໄຫວເດີ ບໍ່ໄຫວເດີ ໂລດແຫຼະ. ມັນພັດຮູ້ຄວາມ ອໍໂຕ້ນອນ. ນອນບໍ່ໄດ້ຈຳເຊົ້າເອົາ ຈຳເຊົ້າເອົາ ມີແຕ່ຕື່ນກາງຄືນໜ້ອຍໜຶ່ງ ຕື່ນກິນນົມໜ້ອຍໜຶ່ງ ກິນເຕົ້າໜຶ່ງ ແລ້ວກໍຫຼັບຕໍ່. ປ້າ ຄືນັບບໍ່ແລ້ວຈັກເທື່ອເຮີ້ຍ. ມີແຕ່ເບີນ້ອຍໆ. ມື້ອື່ນນີ້ໄປຊື້ເຄື່ອງມື້ອື່ນ. ສະຫຼຸບໄປກ່ອນ ມື້ອື່ນຊິໄປຊື້ຫຍັງແດ່? ຈົດກ່ອນ. ໄປຊື້ເຂົ້າຈ້າວມື້ອື່ນ. ໂອ້ ຄັນຊິວ່ານີ້ ລັງເບຍນາໄອລິບນີ້ ມື້ອື່ນຂ້ອຍຊິໄປເອົາກ່ອນ. ລັງຢູ່ ຫຼືເຫຼືອບ່ອນໃດແດ່? ລັງຢູ່ນາໄອລິບ ກັບຫຍັງບ່ອນນັ້ນນະ ເຂົາອັນນັ້ນເດ້ ເຂົາບໍ່ໝາຍເດ້. ມັນຊິເສຍໄປເສຍໄປກວ່າລັງເບຍນີ້ ຄັນເຮົາບໍ່ໄປເອົາຈັກເທື່ອ. ເອີ ອັນ ເຮັດແລ້ວກໍຕ້ອງໄດ້ເກັບລັງພ້ອມທຸກຄົນເນາະ. ອັນນີ້ເປັນເຄື່ອງຮ້ານເຮົາ ແພມເພີດໂຕ XL ກັບໂຕ L ໝົດ. ນີ້ ເຄື່ອງຮ້ານເຮົາ ກະຮູ້ສຶກວ່າມັນກະພໍໄດ້ຂາຍຢູ່ທຸກຄົນ. ເຄັກອໍໂຕ້ນີ້ຍັງບໍ່ກິນບັດນີ້. ປະຢັດເລີຍທຸກຄົນ ທຸກມື້ນີ້ເສດຖະກິດບໍ່ດີແທ້ວ່າ ຄຳກະບາດ 40 ປາຍລ້ານ. ມັນບໍ່ແລ້ວເທື່ອວະນີ້ເຮີ້ຍ. ແລ້ວ. ແລ້ວເຈົ້າຊິເອົາເງິນໂອນບໍ່ແຕ່ລະເທື່ອນະ? ຮະ? ເງິນເຈົ້າຫັກເອົາ 15% ນະ ເຈົ້າເອົາເງິນໂອນບໍ່? ແມ່ນ ໂອນໃສ່ບັນຊີໄວ້ ໂອນໃສ່ບັນຊີ. ໂອ້ ໄດ້ຫຼາຍຢູ່ຕົວະ ມື້ນີ້ກໍໄດ້. ສີ່ ຫົກ ແປດ 10 ແສນໜຶ່ງ. ເຫັນວ່າຫຼາຍໆນະນີ້ນະທຸກຄົນເນາະ ຖ້າເບິ່ງກຳໄລໄດ້ໜ້ອຍດຽວໜຶ່ງກໍ ແຕ່ກໍພໍໄດ້ຊື້ຢູ່ຊື້ກິນນະອູເນາະ. ຖ້າເຮົາທຽບແຕ່ກີ້ນີ້ ເຖິງເຮົາບໍ່ເຮັດຮ້ານ ເຮົາກໍຊື້ຢູ່ຊື້ກິນຢູ່ດີ. ເຮົາເຮັດຮ້ານ ເຮົາກໍໄດ້ມັນແດ່ ໄປຊື້ຢູ່ຊື້ກິນແດ່ ແລ້ວກໍມີເກັບເລັກໆນ້ອຍໆ. ເອົາເງິນຮ້ານຊື້ກິນກໍ ເອົາແຕ່ເງິນຢູທູບ. ອັນຮ້ານນີ້ເອົາໄວ້ໝູນຮ້ານ ແລ້ວກໍເອົາເງິນສ່ວນກຳໄລຂອງມັນນະໄປເຊີແຊ. ໂອ້ ຄັນເອົາເງິນຕົວຍ່ອຍນີ້ໄປຊື້ກິນເບິດ. ຕອນນີ້ນີ້ບໍ່ມີໃຫ້ແລ້ວ ດຽວນີ້ 2 ລ້ານ. ຜູ້ຄຳຂູດລີດຈົນບໍ່ເຫຼືອຫຍັງລະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດແສນ. 2 ລ້ານ 7 ຫວາ? 2 ລ້ານ 2 ລ້ານ 7 ບວກໃຫ້ ໜຶ່ງ ສອງ ບວກໃຫ້ 3 ແສນ ກໍເປັນ 3 ລ້ານ. ສອງ ສາມ ສີ່ ຫ້າ ຫົກ ເຈັດ ບວກ 3 ລ້ານ 70 ບວກ 40 ໜຶ່ງ ສອງ ສາມ ສີ່ ບວກ 40 ເປັນ ບວກ 3 ລ້ານ 3 ລ້ານ ແສນ 110,000 11 3 ລ້ານ 3 ລ້ານ 20 ພັນ 120,000 21,000. ມັນກໍໃຊ້ຈັກຄິດໄລ່ ຕິ່ງຄືຂ້ອຍນີ້. ໂອ້ ເງິນອັນນີ້ຖ້ວນເລີຍເນາະ ອູເນາະ. ຂ້ອຍຫາຊິໄປແສນຖ້ວນ 3 ລ້ານເລີຍ. ຄັນຊິທຽບນີ້ ມື້ນີ້ນີ້ ຄັນວ່າເຂົາເຈົ້າຈ່າຍຄ່າປຸຍນີ້ ໄດ້ເພີ່ມອີກ 2 ລ້ານເດ້ນີ້. ນີ້ວັນທີໃໝ່ເດ້ບັດນີ້ ບັດນີ້ວັນທີ ອັນນີ້ສະຫຼຸບເດ້ ໄດ້ 14 ລ້ານ 8 ແສນ 21 ພັນ. ສະຫຼຸບມື້ວານນີ້ບໍ່? ສະຫຼຸບ 15% ເອີ. ສະຫຼຸບເດືອນໜຶ່ງເດ້ນີ້ ອັນນີ້ນີ້. ອັນນີ້ວັນທີ 1 ເດືອນ 10. ໂອ້ ຖືວ່າລາຍໄດ້ເຮົາກໍໂອເຄຢູ່ເນາະ 2025 ຄັນທຽບວ່າເຮັດຮ້ານເນາະ. ເງິນສົດໄດ້ຢູ່ເທົ່າໃດກໍ ເມື່ອກີ້ເທົ່າໃດ? 3 ລ້ານ 3 ລ້ານ 1 ແສນ 21 ພັນ. ວັນນີ້ເບິ່ງເງິນໂອນເດີ ວັນນີ້ເດີ. ນີ້ ກໍຖືວ່າໂອເຄເດ້ທຸກຄົນເນາະ ແຕ່ວ່າມື້ອື່ນໄປຊື້ເຄື່ອງນີ້ໝົດຄືເກົ່າ. ແມ່ນ ຊື້ເຄື່ອງ. ຖາມວ່າເງິນຮ້ານນີ້ໄດ້ມານີ້ເຫຼືອບໍ່? ບໍ່ເຫຼືອເດ້ທຸກຄົນ ເຫຼືອກໍເຫຼືອໜ້ອຍດຽວ. ຂາຍເຄື່ອງພວກນີ້ມັນຕ້ອງໝູນ ຄັນແບບວ່າເຮົາໄດ້ເງິນ ໝູນແທ້ໝູນວ່າ ເຮົາໄດ້ເງິນມາແລ້ວເຮົາເອົາໄປຈ່າຍໂລເລນີ້ ແລ້ວແມ່ນຮ້ານນີ້ຍຸບເລີຍ. ຍຸບເລີຍ. ຫຼາຍໆຮ້ານທີ່ຍຸບມັນສ່ວນຫຼາຍບໍລິຫານເງິນບໍ່ໄດ້ຫັ້ນແຫຼະ. ປ້າ ທຸກຄົນ ຄັນວ່າເຮົາບໍ່ມີຢູທູບນີ້ຕາຍເລີຍທຸກຄົນ. ແທ້ກໍຮ້ານກໍບໍ່ຄ່ອຍນັ້ນປານໃດດອກ ຄັນວ່າບໍ່ມີເງິນຢູທູບຊ່ວຍນີ້ບໍ່ລອດດອກເນາະ ອູເນາະ. ເຖິງລອດກໍອີລະອີເຫຼືອເນາະ. 2 ລ້ານ 6 ແສນ 11 ພັນ. ອັນນີ້ກໍແມ່ນໂຕຊື້ໃຫ້ເນາະ ແຕ່ວ່າບໍ່ໄດ້ຜົນ ບໍ່ໄດ້ອີ່ຫຍັງ. ບວກ ຫຼຸດເດີ 2 ລ້ານຫັ້ນເດີ. ສອງໜຶ່ງ ເຂົ້າໃຈບໍ່? ສອງ ມື້ນີ້ຂາຍເຄື່ອງໄດ້ 5 ລ້ານ 7 ແສນ 32. ປ້າ ຄືໄດ້ຫຼາຍແທ້. ຄູນໃຫ້ 15% ໄດ້ຢູ່ 859 ພັນ. ທຸກຄົນ ມື້ນີ້ໄດ້ເງິນພັນກວ່າບາດ ຖືວ່າເປັນລາຍໄດ້ທີ່ດີເລີຍມື້ນີ້. ຄັນໄດ້ຮອດພັນກວ່າບາດລະ ເອີ ໄຄແດ່ ເນາະ. ສ່ວນຫຼາຍໄດ້ຕັ້ງແຕ່ ດີເດ້ 400 500 ບາດ. ພັນກວ່າບາດ ທຸກຄົນຄິດເບິ່ງ ຄັນໄດ້ມື້ລະພັນ 30 ມື້ ເດືອນໜຶ່ງກະ 30,000 ລະເດ້ ໄດ້ ແມ່ນທຳມະດາເດ້ເນາະ. ແຕ່ກະຄັນບໍ່ມີ FC ທຸກຄົນ ຕົວກະບໍ່ມີຮ້ານແນວນີ້ ບໍ່ມີຮ້ານ ບໍ່ມີອີ່ຫຍັງແນວນີ້. ອັນນີ້ນີ້ກະເປັນເງິນຂອງໂຕຍ ແລ້ວກະເງິນຂອງໂຕຍກັບອູເນາະ ຊ່ວຍກັນ. ດຽວນີ້ນີ້ໃຫ້ອູຈ່າຍເບິດເລີຍ ເພາະວ່າ ໂຕຍເປຍແຊເປຍຫຍັງມາ ໂຕຍກໍມາເຮັດຮ້ານນີ້ແຫຼະທຸກຄົນເນາະ. ໄດ້ຮ້ານມາບວກກັບເງິນຢູທູບໂຕຍນຳ ທີ່ມີໃນຊ່ວງນັ້ນໄປຊື້ອາລູຊິງ ໄປຊື້ນັ້ນຊື້ນີ້ກໍ ໂອ້ ໝົດໄປຫຼາຍເຕີບເລີຍທຸກຄົນ ບໍ່ແມ່ນໝົດນ້ອຍໆເນາະ. ແຕ່ກະຢ່າມັນ ໄດ້ມາແລ້ວກະໄດ້ຮ້ານມາ ກໍຖືວ່າເປັນແນວຕໍ່ຍອດໃຫ້ເຮົາເນາະ ອູເນາະ ໄດ້ລາຍໄດ້ຫຼາຍໆທາງ. ແຕ່ກີ້ນີ້ເຮົາຊິໄດ້ແຕ່ລາຍໄດ້ຈາກຢູທູບຢ່າງດຽວ ແຕ່ຕໍ່ປັດຈຸບັນນີ້ກໍຄືໄດ້ຈາກຮ້ານແດ່ ໄດ້ຢູທູບແດ່ ແຕ່ວ່າເພຈອູຄຳນີ້ຍາກສຸດຊິໄດ້. ໂອ້ ມີເວລາເຮັດ ແລ້ວກໍຄລິບບໍ່ ຂ້ອຍເອົາລົງໃຫ້ເຈົ້າ ເຈົ້າກໍຍັງບໍ່ເອົາລົງ ຂ້ອຍຖ່າຍໃຫ້. ຂ້ອຍບໍ່ຮູ້ຊິຕັດນະວ່າແທ້. ສົ່ງມາໃຫ້ຂ້ອຍໃໝ່ໄປ ຂ້ອຍຊິຕັດໃຫ້. ເພາະວ່າຂ້ອຍສົ່ງໃຫ້ເຈົ້າ ຂ້ອຍລົບອອກເບິດກ່ອນ. ເອົາ ບໍ່ຊັ້ນກໍໂທລະສັບເຈົ້າມາ ຂ້ອຍຊິຕັດໃຫ້. ຢູ່ນະນີ້ກະ ແຕ່ກໍຕ້ອງຫາໄດ້ເຮັດອີກລະ. ຊິຂາຍເຄື່ອງບຸນກິນຈຽງນີ້ ໂອ້ ຊິລອດຢູ່ບໍ່ນີ້? ຂາຍເຄື່ອງບຸນກິນຈຽງນີ້ ຂ້ອຍຄິດໜັກເລີຍຂ້ອຍ ແທ້ກໍຄິດໜັກ ບ່ອນເຮົາໄດ້ລົງທຶນທຸກຢ່າງ. ຂ້ອຍວ່າຮ້ານເຂົ້າປຽກຮ້ານເຝີນີ້ຍັງຢາກເຮັດຢູ່ຫວາ? ເອົາຖ້ວຍ ຄັນບໍ່ເຮັດເຮົາບໍ່ໄດ້ຂາຍ ເອົາຖ້ວຍຈັ່ງໃດກໍເຮັດເລີຍຫວາ? ຖ້ວຍຈັ່ງໃດກໍຖ້ວຍເລີຍຫວາ? ຄັນເຮົາບໍ່ເຮັດນີ້ນະ ເຮົາບໍ່ລອດກໍຮ້ານນະ. ບໍ່ ຄັນວ່າຊິໄດ້ລົງທຶນຊື້ຖ້ວຍຊື້ບ່ວງນີ້ ໂອ້ຍ ບໍ່ຄຸ້ມ. ນອກຈາກສະວ່າເກັບຖ້ວຍເຮືອນນັ້ນເຮືອນນີ້ໄປໃສ່. ຖ້ວຍມັນກໍຊິປະສົມປົນເປກັນໄປເດ້ລະ. ກະຈິ ກະໝາຍກອງກົ້ນເອີຍ ເອົາອັນໝາຍກອງກົ້ນ ຫັ້ນແຫຼະ. ແຕ່ວ່າຖ້ວຍແບບວ່າເວລາເຮົາໄປເສີບຫັ້ນນະ ຖ້ວຍມັນຊິຕ່າງກັນ ຄວາມໝາຍຫັ້ນນະ. ບໍ່ກ່ຽວລະ. ໃຫ້ຂ້ອຍປຸງໃຫ້ບໍ່ນ້ຳ? ປຸງແລ້ວຈະຊິໄປນະພຸ້ນ. ເອົ້າ ຂ້ອຍຍັງຢູ່ອີກຫຼາຍມື້ຢູ່ ເພາະວ່າໄດ້ນັດກັບອັນນ່າ ແມ່ຕູ້ເນີຍ ແມ່ຕູ້ເນີຍລາວໄວ້ລະ. ບາດນີ້ລະ ໂຕຍລະລືມທຸກຄົນ ລືມຂ່າວວ່າອັນນ່າ ລາວຊິມາວັນທີເທົ່າໃດແທ້ນະ. ມື້ວານລາວໂທມາທີ 17 ຂ້ອຍກໍຍັງບໍ່ເອະໃຈອີກເດ້ ຄິດບໍ່ອອກອີກ. ບາດນີ້ລະ ມົນຕານວ່າ ເອົ້າ ພໍດີບຸນກິນຈຽງຕົວະ ຊີ້ນະ ວ່າມື້ແລງ. ເອີ ແມ່ນອີ່ຫຼີ ແຕ່ວ່າລາວມາຫັ້ນກະໄດ້ນັດລາວໄວ້ລະທຸກຄົນເນາະ ໄດ້ນັດກັບແມ່ຕູ້ເນີຍໄວ້ລະ ເພາະວ່າອັນນ່າ ໂຕຍວ່ານັດວ່າຊິພາເພິ່ນໄປທ່ຽວບ່ອນທີ່ໂຕຍເຄີຍໄປ ໄປທ່ຽວເຂດເມືອງຄອບນະ ໄປທ່ຽວເຂດເມືອງຄອບ ໄປທາງອັນນ່າ ໄຊຍະບູລີພຸ້ນແຫຼະ. ເພິ່ນວ່າແຕ່ກີ້ເພິ່ນເຄີຍຢູ່ ຢູ່ປະມານນີ້ ເພິ່ນເລີຍຢາກໄປເຫັນອີກຫັ້ນນະ. ລະບາດນີ້ລະ ໂຕຍກະ ເພິ່ນວ່າຢາກໄປເຫັນ ເພາະວ່າເພິ່ນກະ ອັນທີ່ວ່າເພິ່ນກະຍາກລະຊິມີໂອກາດໄດ້ໄປເນາະ ເພິ່ນກະອາຍຸຄ່ອນຂ້າງວ່າຫຼາຍແລ້ວເນາະ. ໂຕຍກໍເລີຍວ່າ ອ່ະ ໄປ ພາໄປ ຮັບປາກແລ້ວວ່າຊິພາໄປ ຄາອີ່ຫຍັງກໍຕ້ອງໄດ້ໄປລະເນາະ ບອກເພິ່ນໄວ້ລະ. ລາວຢ້ານແບບວ່າຢ້ານໂຕຍລັອກແລັກ ເພິ່ນວ່າ ປະກາດຢູ່ໃນຊ່ອງນີ້ເລີຍ ຄັນວ່າອັນນ່າ ລາວມາເນາະ ຄັນວ່າລາວມາກະຊິພາໄປ ເພາະວ່າໄດ້ຮັບປາກເພິ່ນໄວ້ແລ້ວ. ຊິຄາອີ່ຫຍັງກະຕ້ອງພາໄປ ແຕ່ວ່າໂຕຍກະຍັງເຮັດໂຕະເຮັດຕັ່ງເນາະ ເຮັດໂຕະແດ່ ເຮັດຕັ່ງແດ່ ລະກະເຮັດນັ້ນເຮັດນີ້ຫຼາຍແນວເນາະ ຂາຍເຄື່ອງ ລະກະຄັນສົມມຸດໄດ້ທຶນມານີ້ ໂຕຍຊິໄປເຮັດລົງທຶນຫັ້ນນະ ຂາຍເຄື່ອງກໍ່ສ້າງເນາະ. ແຕ່ກະເບິ່ງບາງທີນີ້ ຄັນວ່າໄດ້ງົບໄດ້ທຶນມານີ້ ຊິບໍ່ໄດ້ໂຈະກ່ອນບໍ່ເຄື່ອງກໍ່ສ້າງນີ້ ໂອ້? ເປັນຫຍັງ? ຂ້ອຍຢ້ານຂ້ອຍໄປຫັ້ນມາ ໄປຫັ້ນລະ ສຸເຈົ້າຊິຂາຍບໍ່ໄດ້ ໄປຂາຍໄດ້ບໍ່ ເຈົ້າວ່າ? ໄດ້ ລະຕ້ອງໄດ້ຈ້າງຄົນມາເດ້ລະ. ເຈົ້າຊິໄປມື້ໃດ? ຂ້ອຍໜ້າຈະໄດ້ໄປປະມານ 19 ເພາະວ່າລາວຊິພັກຜ່ອນສອງມື້ 19 ລະວັນທີ 20 ກໍອອກເດີນທາງເລີຍ. ຫຼັງຈາກອອກເດີນທາງ ແລ້ວບຸນມາກໍຈັ່ງຄ່ອຍເຮັດ ເອີຫາ ແລ້ວບຸນກິນຈຽງກ່ອນ ແລ້ວຄ່ອຍເລີ່ມເອົາເຄື່ອງມາລົງຂາຍ. ກໍຈະປະມານນັ້ນ ຈັດຮ້ານດີໆກ່ອນ ເອົາຄົວອອກໝົດ ໃຫ້ມັນເປັນຮ້ານຂາຍເຄື່ອງໝົດເລີຍນີ້ນະ ກັບຫ້ອງນອນແຈນີ້ລະຢ່າ ແລ້ວຊອກບ່ອນຢູ່ແຖວໆນີ້ ເຮີມີອໍໂຕ້ ຄອກອໍໂຕ້ນ້ອຍໆຢູ່ ແລ້ວກໍຢ່າ. ຄອກອໍໂຕ້ຫວາ ເອົາຕຽງຫັ້ນອອກ. ຕຽງຫັ້ນກີດດຽວນີ້ນີ້ນະ. ຢາກປູກະໂຫຼທາງຫຼັງນະເນາະ. ປູເຮັດຫຍັງ? ປູເອົາໄວ້ບ້ານເຮົາ ບ້ອງເຮົາຢູ່ໜ້ອຍໜຶ່ງ. ບໍ່ປູກໍໄດ້ ບໍ່ຈຳເປັນ. ໂອ້ຍ ເບິ່ງພື້ນແມທຸກຄົນເນາະ ເວລາຝົນຕົກມາ ພື້ນປຽກໝົດ ຊຸ່ມໝົດ ເຫັນບໍ່? ເພາະວ່າເຮົາບໍ່ໄດ້ປູກະໂຫຼ ກໍຈຳເປັນລະເນາະ ເຮົາກໍບໍ່ໄດ້ມີງົບຫຼາຍເຮງ ເພາະວ່າເຮັດໄດ້ສ່ຳນີ້ນີ້ກໍສຸດໆລະ. ເບິ່ງເພດານກໍບໍ່ໄດ້ໃສ່ ໂຕຍກໍກະວ່າຊິບໍ່ໃສ່ເລີຍລະເພດານ ແຖມມັນບໍ່ໄດ້ຮ້ອນເດ້ເນາະ ອູເນາະ. ເຢັນເດ້. ຢູ່ຮ້ານນີ້ບໍ່ເຄີຍແບບວ່າຢູ່ລະຮ້ອນຈັກເທື່ອ ເຢັນໆ ເຢັນສະບາຍລະລະ. ມີຕັ່ງກັບໂຕະນີ້ນະ ສະບາຍສະບາຍ ແມ່ຈັນຫັ້ນນະ ນັ່ງຕະຫຼອດເດນີ້. ອັນ ຂ້ອຍມື້ວ່າງແລງ ມື້ວ່າງແລງນີ້ຂ້ອຍໄປນອນ ວ່າງຊ່ວຍນີ້ ອັນ ຂ້ອຍເຂົ້າໄປນອນນະ ຂ້ອຍເຂົ້າໄປນອນແລ້ວເພິ່ນເຝົ້າຮ້ານ ເພິ່ນມານັ່ງນີ້ໄດ໋ ເພິ່ນເອົາອໍໂຕ້ມານອນແລ້ວ ເພິ່ນກໍມານັ່ງຢູ່ນີ້ແຫຼະ ຫຼິ້ນໂທລະສັບອີກໄດ໋ ໃສ່ແວ່ນຕາຫຼິ້ນໂທລະສັບ ຜູ້ໃດເອົາເຄື່ອງມາ ເພິ່ນກໍໄລ່ແຍກໆ ຖອນເງິນໄດ້ໝົດໄດ໋. ສະບາຍຫຼາຍເນາະ. ມື້ນັ້ນຢາກນອນແຮງທຸກຄົນ ໂອ້ຍ ນອນອັນນີ້ກໍນອນບໍ່ຫຼັບ ນີ້ຢາກນອນ ນອນນີ້ກໍນອນບໍ່ຫຼັບ ມື້ນັ້ນໄປກິນເບຍເມົາມານະ ເຮັດອັນນີ້ແຫຼະ ອູ້ກໍໄດ້ ເຮັດນີ້ແຫຼະ ຫຼັບໃນນີ້ເລີຍ. ຜູ້ໜຶ່ງເຂົາຍ່າງເຂົ້າແລ້ວ ເຂົ້າແລ້ວ ເຂົາເອົາມືນຕາເບິ່ງ ວ່າໄງຫຼັງວະ. ຄັນທຽບ ອີ່ຫຼີເດ້. ຄັນທຽບວ່າແຕ່ກີ້ນີ້ ອູ້ກໍຂາຍເຄື່ອງຈາກຮ້ານນ້ອຍໆເນາະ ຄົນມາແລ້ວກໍນອນອີ່ຫຼ້າອີ່ເຫຼືອຫັ້ນ ມີຕຽງພ້ອມ ຫ້ອງນ້ອຍໆຫັ້ນກໍໄດ້. ກະຄັນຊິທຽບນີ້ວ່າຫ້ອງຫັ້ນກໍຢູ່ປະມານໝ່ອງຕັງເກ້ໂຕນີ້ແຫຼະ. ຮ້ານເກົ່າແມ່ຈັນຫັ້ນຫວາ? ເອີຍ ບໍ່ແມ່ນ ບ່ອນເຈົ້ານອນໜ້າຈະເປັນໝ່ອງຊັ້ນວາງເຄື່ອງໂຕທາງກາງຫັ້ນ. ອັນ ຮ້ານເກົ່າແມ່ຈັນຫັ້ນ. ໂອ້ຍ ບໍ່ແມ່ນ ບໍ່ແມ່ນ ຢູ່ພີ້ ຢູ່ພີ້ ຢູ່ພີ້. ຮ້ານເກົ່າແມ່ຈັນແຫຼະ ເພາະວ່າອັນນີ້ຂ້ອຍຂຸດອັນນີ້ມັນ ຫຍັບເທືອກໄປອີກປະມານແມັດເຄິ່ງ ເຈົ້າກໍນອນ ໜ້າຈະນອນປະມານຊັ້ນວາງເຄື່ອງໂຕນີ້ນີ້ແຫຼະ. ອັນ ແຕ່ກີ້ລະແມ່ນບໍ່ມີເງິນເດ້ ບໍ່ມີເງິນແທ້ເດ້. ເຈົ້າຍັງບໍ່ເຫັນປະຕູຮ້ານພວກຂ້ອຍເນາະ ປະຕູຮ້ານໃສ່ສັງກະສີອັດຫັ້ນນະ. ບໍ່ເຫັນ ຂ້ອຍບໍ່ທັນເຫັນ. ປະຢັດຂະໜາດໃດ. ຂ້ອຍເຫັນເປັນປະຕູມ້ວນລະ. ເປັນປະຕູມ້ວນ ແຕ່ກີ້ປະຕູມ້ວນໃສ່ 3 ລ້ານໄດ້ສອງອັນຫັ້ນນະ ອັນລະລ້ານຫ້າ. ຂ້ອຍຊື້ໃຫ້ແມ່ຂ້ອຍ 300 ປາຍຫຼຽນເດ້ຫັ້ນ. ແຕ່ກີ້ເງິນໂດລາຍັງອັນ 100 ຫຼຽນຕໍ່ 1 ລ້ານຫັ້ນນະ ຫາເງິນມາເຮັດຮ້ານເທື່ອ. ຄັນຊິວ່າໄປລະຄອບຄົວເຮົານີ້ຢູ່ ຄອບຄົວອູ້ນີ້ມີຢູ່ມີກິນນີ້ຍ້ອນຢູທູບ. ແຕ່ກີ້ບໍ່ມີຫຍັງເລີຍ ເຮືອນລຸ່ມກໍບໍ່ມີ ເປັນເຮືອນໄມ້ລະລະ. ໂອ້ຍ ເຮືອນອູ້ມີຢູ່ມີກິນຍ້ອນຢູທູບກັບຜົວຫວາ. ເຈົ້າເຫັນອັນ ແຕ່ຕອນເຈົ້າມາແລກໆ ເຈົ້າເຫັນບໍ່ ເຮືອນຍັງທາສີບໍ່ແລ້ວ ເຮືອນຍັງເຮັດບໍ່ແລ້ວນະ. ຂ້ອຍເຫັນຫັ້ນນະ ມັນເຮັດຢູ່ທາງລຸ່ມລະກໍ ເຮັດແລ້ວ ແຕ່ຍັງບໍ່ທັນແລ້ວ. ເຫັນບໍ່ ໝາຍໄປເຮັດເຮືອນຄົວ ເຮັດນັ້ນເຮັດນີ້ ແຕ່ວ່າທາງລຸ່ມຫັ້ນແລ້ວລະກໍ. ແຕ່ວ່າບໍ່ໝາຍໄປເຮັດທາງຫຼັງຫັ້ນເພີ່ມ. ແຕ່ວ່າຊ່ວງຂ້ອຍມາຫາເຈົ້ານີ້ ຮູ້ສຶກວ່າຂ້ອຍກໍຍັງເຫັນເຈົ້າໄປຖ່າຍຄລິບບໍ່ໝາຍເຮັດວຽກຢູ່. ຖ່າຍໝົດທຸກອັນນະ ແຕ່ກີ້ກໍໄດ້ ແຕ່ກີ້ເປັນມີໄຟຂະໜາດນະ ອັນໃດກໍເປັນຄອນເທັນໝົດ. ຄັນແບບມື້ອື່ນບໍ່ມີຄລິບນີ້ບໍ່ໄດ້ ຕ້ອງເຮັດ ຖ່າຍອັນໃດກໍຖ່າຍຢູ່ຫັ້ນ ໄດ້ 10 ນາທີກໍເອົາ ໄດ້ 15 ນາທີກໍເອົາ ໄດ້ແລ້ວກໍເອົາໄວ້ລົງມື້ອື່ນ ມື້ໜ້າຖ່າຍອີກຊີ້ຫັ້ນນະ. ມື້ໜຶ່ງຕ້ອງໄດ້ສາມຄລິບ ສາມຄລິບ ສາມຄລິບ ທ່ອນໄວ້ຫັ້ນນະ. ເຈົ້າບໍ່ລອງເຮັດອັນນັ້ນອີກຫວາ? ຂີ້ຄ້ານດຽວນີ້ ໝົດໄຟ. ລອງເຮັດອີກໄໝໂອ? ອັນໃດກໍບໍ່ກ່ຽວນະ ເພິ່ນຊິເບິ່ງບໍ່ເບິ່ງ ຂ້ອຍບໍ່ກ່ຽວ ຂ້ອຍຂໍເຮີມີແຕ່ຄລິບລົງ ຄລິບລົງ ແນວນັ້ນນະ ຂ້ອຍຄິດອັນນັ້ນ. ຂ້ອຍເຫັນເຈົ້າເຮັດຄລິບເຈົ້າກໍ 10 ປາຍນາທີເດ້ເນາະ. ແຕ່ກີ້ ບໍ່ ແຕ່ກີ້ຂ້ອຍເຮັດ 20 ປາຍນາທີ ແລ້ວເຈົ້າມາຫາຂ້ອຍ ແລ້ວເຈົ້າເວົ້າວ່າ ບໍ່ 10 ປາຍນາທີກໍມີເຈົ້ານະ. ມີ ແຕ່ວ່າ 14 ນາທີຍັງມີ. ແມ່ນ. 12 ກໍຍັງມີ. ແມ່ນ ເຮັດເດີກໍໄດ້ນະ ຂໍແຕ່ໄດ້ລົງນະ ບໍ່ກ່ຽວນະວ່າຄົນຊິເບິ່ງບໍ່ເບິ່ງຂ້ອຍຫັ້ນນະ ຂໍແຕ່ເຮີໄດ້ລົງ. ຕື່ນເຊົ້າມາລະກະແມ່ມີສວນນ້ອຍໆຢູ່ຫຼັງບ້ານເນາະ ຫົດສວນ ມັນມີໝອກ ມີຫຍັງກະຖ່າຍ ຖ່າຍ ຍອດວິວກໍບໍ່ໄດ້ຫຼາຍ ກໍຄືຕອນນີ້ແຫຼະ ແຕ່ວ່າມັນນະ. ເຈົ້າໄປເຮັດແບບເກົ່າໄໝ? ແຕ່ວ່າມັນ ແລ້ວກໍມັນຄືແນວນັ້ນເດ ຍອດວິວກໍບໍ່ໄດ້ຫວືຫວາ ໄປເບິ່ງຄລິບເກົ່າມັນກໍທຳມະດາ ທຳມະດາ. ຕັດຄລິບນີ້ ໂອ້ ຕັ້ງໃຈຕັດແທ້ໃດ໋ ຕິກວ່າຊິມາຫາເຮັດສວນນີ້ ແຕ່ວ່າຝົນມັນຕົກ ຕົກທຸກມື້. ເຮັດສວນ ສວນນີ້ນີ້ ເຮັດເດີສຸເຈົ້າເດີ. ເຮັດກັບຕິກເດີ ຂ້ອຍເສຍຫຍ້າໃຫ້ລະ. ເສຍຫຍ້າ ດຽວຂ້ອຍຕ້ອງໄປເສຍເມີອີກບໍ່? ໂອ້ ຂ້ອຍເຮັດກະປານນັ້ນລະ ກະດີກວ່າບໍ່ໄດ້ເສຍ ຫຍ້າປອກ ຫຍ້າປອກສູງ. ມັນກະເນົ່າເດ ເສຍແລ້ວ ຊິປູກຫອມປ້ອມ ຫອມບົ່ວ ແລ້ວກະຊິຫວ່ານຫອມປ້ອມ ຫອມບົ່ວ ແລ້ວຊິຫວ່ານສະຫຼັດ ຊິຫວ່ານຜັກກາດຫັ້ນນະ. ແຕ່ກີ້ນີ້ແມ່ຈັນຢາກໄດ້ແຕ່ສອງຫ້ອງ ເຈົ້າຄິດເບິ່ງສອງຫ້ອງນີ້ ສ່ຳນີ້ໜຶ່ງ ອໍເຍາະ. ຄັນຂ້ອຍບໍ່ດື້ ສາມຫ້ອງນີ້ບໍ່ໄດ້ສ່ຳໃດນີ້ ເນາະ. ແມ່ນບໍ່? ແມ່ຈັນຈັ່ງໃດກໍຊິເອົາສອງຫ້ອງ ຊິເອົາສອງຫ້ອງ ຂ້ອຍດື້ເອົາຊື່ໄດ໋ນີ້ ຈຶ່ງໄດ້ນີ້. ມັນກໍເລີຍເປັນຮ້ານໃຫຍ່ແນວນີ້ເລີຍເນາະ. ຄັນວ່າສອງຫ້ອງນີ້ ອໍເຍາະນີ້ ເບິ່ງດູ ເຕັມນະ ສອງຫ້ອງນີ້ນະ ເຕັມເລີຍ ບໍ່ພໍຫຍັງເລີຍ. ເຫຼັກຕະປູຍັງບໍ່ໄດ້ຂາຍບາດນີ້ ລີ້ຢູ່ໃນ ມັນບໍ່ມີອັນ ບໍ່ ມັນບໍ່ແມ່ນຍາມມັນ ໂອ້ ຍາມນີ້ຍາມຝົນເຂົາບໍ່ປຸກບໍ່ສ້າງ. ຖ້າເບິ່ງໜ້າແລ້ງເດີ ໜ້າແລ້ງນີ້ຕ້ອງຫາເຄື່ອງເຂົ້າອີກເລີຍ ໜ້າຝົນນີ້ເຄື່ອງກໍ່ສ້າງຕັ້ງໝອງ. ເຮົານີ້ຊິໄດ້ ໂອ້ ຄັນເຈົ້າເຮັດແທ້ນີ້ອາດຈະໄດ້ຂາຍໃຫ້ໄດ້ເຄື່ອງກໍ່ສ້າງ. ໄດ້ຂາຍ ຮັບປະກັນໂລດນະ. ເຮັດປ້າຍໄດ້ໄໝ ປ້າຍປານໃດຊິຊື້? ຮູ້ແຫຼະ. ຂຽນເຮັດປ້າຍແບບນີ້ອີກບໍ່? ຂາຍເຄື່ອງກໍ່ສ້າງ. ຂ້ອຍລະຢາກອັນນັ້ນ ເຮັດແບບນີ້ນະ ເຮັດຄືປ້າຍມີເຫຍື່ອປາຂາຍ ຂາຍເຄື່ອງກໍ່ສ້າງ ເຮັດຕິດວາງໄວ້ນີ້ນະ. ໃສ່ເຄື່ອງກໍ່ສ້າງໃຫ້ມັນມີກ່ອນລະແມ. ເອີ ຄັນວ່າມັນມີຫັ້ນນະ ບໍ່ຕ້ອງເຮັດປ້າຍເທິງກໍໄດ້ ເຮັດປ້າຍລຸ່ມວ່າຂາຍເຄື່ອງກໍ່ສ້າງຊີ້ນະ. ເຮັດໃສ່ໂລດນະ ປ້າຍກໍໄດ້. ມື້ອື່ນຊິໄປຊື້ຫຍັງແດ່ນີ້? ມື້ອື່ນນະ ຕ້ອງໄດ້ຄິດໆໄວ້ແລ້ວເດ້ ຊົ່ວຊິມີຮ້ານສ່ຳນີ້ທຸກຄົນເອີຍ ໂຕຍທຸກຍາກລຳບາກຂະໜາດ ໂຄດທຸກເລີຍກໍ ແຕ່ກະເຮັດ ແຕ່ກະເຮັດໆມາແລ້ວກະ ມັນກະໂອເຄ ໂອເຄເນາະ. ແມ່ຈັນໂລກຈິດຕີຍຸງແລ້ວມາເກັບໄວ້ ແມ່ນວ່າຕົວເອງຄ່າລ້ຽງໂຕ. ໃຫ້ໂລດໄດ້ໄປຖ້າຕົບຍຸງຢູ່ຄອກງົວນະ. ອັນໃດກໍ ໃຫ້ໂລດໄດ້ໄປຖ້າຕົບຍຸງຢູ່ຄອກງົວນະ. ໂລກຈິດ ນາງບໍ່ໄປໃສນະ ນາງເຝົ້າຢູ່ຫັ້ນແຫຼະ. ມັນກັດບໍ່ໄດ້ລະໃສ່ປັບເອົາ ປັບເອົາ ຂ້ອຍເຫັນ. ໄປຖ້າຕີກໍໄດ້ຕີແທ້ໆນີ້ນະ. ຕັ້ງໄປນັ່ງຖ້າຕີຍຸງຢູ່ຫັ້ນ. ບາດນີ້ນີ້ກໍຕ້ອງໄດ້ຈົດລະ ບາດນີ້ຈົດໄປຊິເປັນລາຍຈ່າຍມື້ອື່ນລະ. ໂອ້ຍ ມື້ອື່ນນີ້ໃຫ້ຂ້ອຍອັນນ່າ ເທປູນເທຫຍັງແລ້ວກ່ອນລະຈຶ່ງໄປ. ກັບມາແລ້ວກໍໄດ້ມາ ມື້ອື່ນນີ້ເຮັດຄລິບກ່ອນ ເຮັດຄລິບ ເອົາລົງກ່ອນ ເຮັດຄລິບກ່ອນນະ. ສຸພັກກໍບໍ່ໄຫວເວີຍ. ເຮັດແລ້ວນະ. ເພີດ ເຫັນບໍ່ ພໍແບບວ່າໄດ້ເງິນມານີ້ ບໍ່ແມ່ນວ່າຊິໄດ້ເກັບເບິດເດ້ທຸກຄົນ ຕ້ອງໄດ້ໄປຊື້ເຄື່ອງເຂົ້າມາໄວ້ຮ້ານເພີ່ມ ເພື່ອເອົາໄວ້ຂາຍເນາະທຸກຄົນເນາະ. ຕອນນີ້ນີ້ກະຄ່ອຍໆເຮັດຄ່ອຍໆໄປນີ້ແຫຼະເນາະ. ຄັນບໍ່ມີ FC ເບິ່ງຊ່ວຍກະລຳບາກຄືກັນ ເຮັດ ໂອ້ ຊ່ວງໜຶ່ງຫັ້ນທໍ້ຂະໜາດ ທໍ້ຈົນຢາກເລີກເຮັດຄລິບ ບໍ່ມີ. ຊ່ວງນັ້ນກະຄືວ່າຍອດວິວຕົກໆແດ່ ແລ້ວກະບໍ່ມີເວລານັ້ນແດ່ ອັນເດີແດ່ ຫຼາຍອັນ ຄິດທໍ້ແລ້ວຢາກເຊົາເຮັດ. ຊ່ວງໃດ? ກໍຍັງເທົ່ານີ້ເນາະ ຢາກເຊົາເຮັດຄລິບ. ຊ່ວງໃດ? ຊ່ວງເຮັດຮ້ານຫັ້ນລະ ທໍ້ແດ່ເດ້. ຊ່ວງເຮັດຮ້ານຫັ້ນນະ. ຂ້ອຍລະບໍ່ຄ່ອຍທໍ້ ແຕ່ກໍມີຢູ່ ມີທໍ້ຢູ່ທຸກຄົນ ເຮັດຄລິບເຮັດຫຍັງກໍໄດ້ ເພາະວ່າຮູ້ສຶກວ່າມັນ ບອກຕົງໆເລີຍທຸກຄົນ ເຮັດຄລິບນີ້ບໍ່ໄດ້ສະບາຍກໍທຸກຄົນ ລຳບາກກໍ. ແຕ່ວ່າກໍສູ້ສຸດໃຈ ແຕ່ວ່າກໍດີກວ່າໄປເຮັດແນວອື່ນນະອູເນາະ. ນ້ຳໝົດແລ້ວວ່າຕົວນີ້ ກໍດີກວ່າໄປເຮັດແນວອື່ນອີ່ຫຼີກໍ. ອັນນີ້ໄດ້ຢູ່ນຳຄອບຄົວແດ່ ໄດ້ເຮັດນັ້ນເຮັດນີ້ແດ່ ມັນກໍໂອເຄຢູ່. ມັນຫາເງິນ ໄປ ມັນຫາເງິນ ໄປຍ່າງອ້ອມເບິ່ງມີອັນໃດໝົດເດ້. ມັນຫາເງິນຂຶ້ນກັບຄວາມດຸໝັ່ນນະ ອັນນີ້ນະ. ເຂົ້າມາຊື້ເຄື່ອງຢູ່ນັ້ນ ຕ້ອງໄດ້ຍ່າງເລາະ. ໂອ້ເດ້ ອັນນີ້ມີຄົນຊື້ອີກແລ້ວເດ້. ໂອ້ ເອົາເຜັດເອົາເທົ່າໃດ? ຍ່າງເລາະໆເບິ່ງບັດນີ້ວ່າອັນໃດມັນຊິເບິດແດ່. ເກືອ ແຕ່ວ່າ ເອົ້າ ອັນນີ້ເບິດແລ້ວເດ້ ເອົາມາຢອງຢູ່ນີ້. ແລັກໂຕເຢັນບໍ່ລອງໃຫ້ອອໂຕ້ກິນຫວາ? ຮະ? ເປັນຫຍັງ ມັນຖືກເກີນໄປຫວາ? ໂອ້ຍ ເຮັດດົມໄວ້ແລ້ວ. ເຄື່ອງນີ້ກໍບໍ່ໄດ້ໄປໃຫ້ຈັກເທື່ອ ເດັກນ້ອຍກໍໄດ້. ມື້ນີ້ນ້ຳຖ້ວມ ນ້ຳຖ້ວມໃນ ຝົນຕົກໃນ ທຸກຄົນເອີຍ. ຈັກຊິເອົາເວລາໃດໄປເຮັດ ຫຼາຍວຽກຫຼາຍແນວຢູ່ກໍ. ແຕ່ກໍໄປນຳອັນນັ້ນແມ່ຕູ້ເນີຍນີ້ ຢ້ານຄິດຮອດວຽກຢູ່ ແຕ່ວ່າໄດ້ໄປນຳເພິ່ນກໍຊິພາເພິ່ນເລາະເຕັມທີ່ ບໍ່ຕ້ອງກັງວົນເດີ. ເຂົາມາເບິ່ງຄລິບກໍຢ່າ ບໍ່ຕ້ອງກັງວົນ ໄປແລ້ວຕ້ອງເຕັມທີ່ ຢາກໄປໃສລະໃຫ້ບອກ. ອັນນີ້ກໍໝົດ ອັນໃດໝົດ? ນີ້ ມັນກໍຍັງຢູ່ຫັ້ນເດ. ບໍ່ເອົາແບບແນວອື່ນເລີຍ. ອັນນີ້ກໍລົດເກືອເພິ່ນເນາະ. ທິດຊູ ທິດຊູໄປມາ. ຈົດແລ້ວແມ? ນັ່ງແລ້ວ ຂ້ອຍຈົດແລ້ວຢູ່. ຂະໜົມນີ້ ເນັ້ນຂະໜົມນີ້ ຂະໜົມໝົດ. ນ້ຳປາຫວຽດເຮົາຄືມີຈີລີຢູ່ເນາະ. ນີ້ຂະໜົມໝົດ. ຂະໜົມ ປາເລີຍມາຊ່ອມມາແຊມ. ຂະໜົມ 5 ບາດນະ ເຂົາເອີ້ນເນາະ. ບາງອີ່ຫຼີກໍ ພໍບໍ່ມີເຄື່ອງ ບໍ່ມີຂະໜົມລະ ຮູ້ສຶກວ່າຮ້ານມັນບໍ່ເປັນຕາເບິ່ງເນາະ. ມັນຕ້ອງໃສ່ຂະໜົມຫຼາຍໆ. ນີ້ ຊິເບິດໄວແທ້ໂອ. ນ້ຳດື່ມຈິ້ວນີ້ກໍເບິດອີກແລ້ວເດ້. ເບິ່ງດີໆເດ້ ຂີ້ຄ້ານໄປອີກແລ້ວເດ້. ເອົາ ທຸກຄົນເນາະ ເປັນຈັ່ງໃດກໍຝາກທຸກຄົນເປັນກຳລັງໃຈໃຫ້ພວກເຮົາທັງສອງຄົນແດ່ເດີ. ເຮົາກໍຊິສູ້ໄປແນວນີ້ເລື້ອຍໆເລີຍເນາະ. ອັນນີ້ກໍມາໂອ້ລົມກັນຫຼິ້ນໆເນາະທຸກຄົນ. ດຽວອຸດໜູນອູ່ລອງຊານກ່ອນ. ຮູ້ສຶກຢາກກິນນ້ຳໝາກພ້າວ ແລ້ວກໍຢາກກິນເຊເວັນອັບນຳ. ອ້ວນເດ້ລະ. ໄປເຈີກັນຄລິບໜ້າທຸກຄົນເດີ.